ມາສອນວິທີຕັ້ງ Gmail ເນາະ. ວິທີຕັ້ງ Gmail ນີ້ ກ່ອນອື່ນເຮົາຕ້ອງເຊື່ອມອິນເຕີເນັດກ່ອນ. ແລ້ວເຊື່ອມອິນເຕີເນັດແລ້ວ ເຮົາຕ້ອງມາເຂົ້າ Google Chrome ຫຼືວ່າເຮົາຊິຕັ້ງຢູ່ໂຕອື່ນກໍໄດ້ເນາະ. ສະນັ້ນເຮົາເຂົ້າມາແລ້ວ ມັນຈະເຫັນໜ້າຕ່າງຈັ່ງຊີ້ ເຮົາຈະຂຽນເຂົ້າໄປວ່າ Gmail ເນາະ Gmail ຫຼືວ່າເຮົາຊິຕິກເອົາຢູ່ນີ້ກໍໄດ້ເນາະ Gmail ສ້າງ ຫຼືວ່າເຮົາເຂົ້າໄປກ່ອນກໍໄດ້ ສ້າງ ຕິກເຂົ້າໄປເລີຍເນາະ ຕິກເຂົ້າໄປ. ວິທີສ້າງບັນຊີເນາະ ເຮົາກໍສ້າງເຂົ້າໄປເລີຍ ຕິກເຂົ້າໄປ. ນັ້ນແລ້ວເຮົາກໍມາໃສ່ຊື່ ນາມສະກຸນ ແລ້ວກໍ Gmail ຂອງເຮົາ ເຮົາຊິໃສ່ແນວໃດກໍໄດ້ເນາະ. ສຳລັບເພຈຂອງເຮົາເນາະ ຊິໃສ່ສາລະພັດຂໍ້ມູນຂ່າວສານ ສາລະພັດ ຊື່ຂອງເຮົາເນາະ SM ໃສ່ແນວໃດກໍໄດ້ເນາະ. ໂອເຄ ສາລະພັດ SM ຈັ່ງຊີ້ກໍໄດ້ເນາະ. ລະຫັດ ໃສ່ໄປເລີຍເນາະ ລະຫັດແນວໃດກໍໄດ້. ໂອເຄ ບາດນີ້ເບີໂທລະສັບໃສ່ເຂົ້າໄປເລີຍ ໃສ່ເບີຂອງເຮົາ ເພາະວ່າມັນຈະສົ່ງລະຫັດມາໃຫ້ເນາະ ກໍເອົາລະຫັດນັ້ນໃສ່ເຂົ້າໄປເລີຍ ລະຫັດທີ່ເຂົາເຈົ້າສົ່ງມາໃຫ້ຂອງ Gmail Google ສົ່ງມາໃຫ້ ເຮົາກໍຂຽນເຂົ້າໄປ. ຢືນຢັນ ຮຽບຮ້ອຍແລ້ວ ເຮົາກໍມາໃສ່ວັນເດືອນປີເກີດ ໃສ່ວັນເດືອນປີເກີດຂອງເຮົາເລີຍເນາະ ໃສ່ໃຫ້ມັນຖືກຕ້ອງ. ໄປ ນີ້ແລ້ວແຕ່ດອກ ເຮົາຢາກເອົາກະຕິກເອົາ ຂ້າມໄປ ຍອມຮັບເນາະ. ເຮົາກະໄດ້ເປັນທີ່ຮຽບຮ້ອຍແລ້ວເນາະ. ອັນນີ້ກໍຄື Gmail ຂອງເຮົາເນາະ ງ່າຍໆເນາະ. ສະນັ້ນ ເຂົາເຈົ້າຊິໃຫ້ຄວາມຈຳມາຢູ່ 15 ກິກ. ສະນັ້ນໃນຄວາມຈຳໂຕນີ້ເຮົາຈະເອົາໄວ້ເຮັດຫຍັງກໍໄດ້ເນາະ ເອົາໄວ້ເກັບຂໍ້ມູນ ແລ້ວກໍເກັບຂໍ້ມູນຕ່າງໆ ເອກະສານເນາະ ຫຼາຍໆຢ່າງ ສາມາດເກັບໄວ້ໃນນີ້ໄດ້ເນາະ ເກັບໄວ້ໃນນີ້ແຫຼະ ຫຼືວ່າເຮົາຈະເຂົ້າໄປໄວ້ໃນ Google Drive ມັນກໍເຊື່ອມຕໍ່ກັບ Gmail ຂອງເຮົານີ້ແຫຼະເນາະ. ສຳລັບຄລິບນີ້ກໍໝົດພຽງເທົ່ານີ້ເນາະ. ກໍກົດໄລກົດແຊໃຫ້ຜູ້ລະໄລ ຜູ້ລະແຊ ກໍຕາມແຕ່ເນາະ ຜູ້ໃດມັກກໍກົດ ຜູ້ໃດບໍ່ມັກກໍກົດເນາະ. ເອົາ ກໍຊິມີແຕ່ສ່ຳນີ້ແຫຼະເນາະ.